ຢູ່ໃນ ສປປ ລາວ ມີອົງການຈັດຕັ້ງສັງຄົມປະມານ 200 ອົງກອນ ທີ່ໄດ້ລົງທະບຽນ ແລະ ມີເປົ້າໝາຍອັນດຽວກັນ ກໍຄື ມີຄວາມຮັກ, ຮູ້ບຸນຄຸນຕໍ່ປະເທດຊາດ ແລະ ປະຊາຊົນບັນດາເຜົ່າ. ອົງການຈັດຕັ້ງສັງຄົມລາວມີນະວັດຕະກຳໃໝ່ໆ ແລະ ມີຄວາມເຂົ້າໃຈເຖິງບັນຫາ ແລະ ຄວາມຈຳເປັນຂອງກຸ່ມເປົ້າໝາຍໃນຂັ້ນຊຸມຊົນ. ມີບາງອົງກອນທີ່ສ້າງຕັ້ງຂຶ້ນໃໝ່ ແລະ ກຳລັງຢູ່ຈຸດລິເລີ່ມພັດທະນາຄວາມສາມາດດ້ານອົງກອນ ແລະ ທັກສະການຄົ້ນຄວ້າ. ແຜນງານການມີສ່ວນຮ່ວມຂອງປະຊາຊົນຕໍ່ວຽກງານການປົກຄອງທີ່ດີ ແລະ ການສ້າງລັດທີ່ປົກຄອງດ້ວຍກົດໝາຍ ຫຼື ເອີ້ນສັ້ນໆວ່າແຜນງານເຊກາ ໄດ້ໃຫ້ການສະໜັບສະໜູນອົງການຈັດຕັ້ງສັງຄົມໃນຄວາມພະຍາຍາມປະກອບສ່ວນຢ່າງມີປະສິດທິພາບຕໍ່ການພັດທະນາແບບກວມລວມ ແລະ ຍືນຍົງຢູ່ ສປປ ລາວ. ແຜນງານເຊກາເປັນຈຸດລິເລີ່ມຮ່ວມກັນລະຫວ່າງສະຫະພາບເອີຣົບ, ລັດຖະບານເຢຍລະມັນ, ລັດຖະບານສະວິດເຊີແລນ ແລະ ລັດຖະບານ ສປປ ລາວ. ຕາງໜ້າຄູ່ຮ່ວມງານສະຫະພາບເອີຣົບ GIZ ໄດ້ຖືກມອບໝາຍໃຫ້ຈັດຕັ້ງປະຕິບັດແຜນງານເຊກາ ໃນການຮ່ວມມືດ້ານວິຊາການ ຮ່ວມກັບຄູ່ຮ່ວມງານພາກລັດຂອງ ສປປ ລາວ. ສະມາຄົມພັດທະນາຊຸມຊົນເມືອງໂຂງ ເປັນໜຶ່ງອົງກອນທີ່ໄດ້ຮັບທຶນຂະໜາດນ້ອຍຈາກແຜນງານເຊກາ ເພື່ອຈັດຕັ້ງປະຕິບັດໂຄງການສຶກສາປັບປຸງການຮຽນການສອນ ໂດຍນຳໃຊ້ດິຈິຕອລໃນ 10 ໂຮງຮຽນເປົ້າໝາຍ ຢູ່ແຂວງຈຳປາສັກ. ທ່ານ ສົມຫວັງ ພິມມະສານ ຜູ້ປະສານງານໂຄງການສະໜັບສະໜູນຂອງແຜນງານເຊກາ ໄດ້ແບ່ງປັນກ່ຽວກັບສິ່ງປະທັບໃຈທີ່ທາງສະມາຄົມໄດ້ຮັບການສະໜັບສະໜູນຈາກແຜນງານເຊກາ. ແຜນງານເຊກາສະໜັບສະໜູນອົງການຈັດຕັ້ງສັງຄົມ ໂດຍການນຳໃຊ້ຮູບແບບການໃຫ້ທຶນຂະໜາດນ້ອຍ ແລະ ການພັດທະນາຄວາມອາດສາມາດ, ໂດຍສະເພາະໃຫ້ແກ່ອົງກອນທີ່ມີຄວາມສາມາດໃນລະດັບຕ່ຳຫາປານກາງ. ພາຍໃຕ້ກົນໄກການໃຫ້ທຶນຂະໜາດນ້ອຍຂອງແຜນງານເຊກາ, ແຜນງານຍັງໃຫ້ການສະໜັບສະໜູນອົງການຈັດຕັ້ງສັງຄົມຈຳນວນ 37 ອົງກອນ ໃນການຈັດຕັ້ງປະຕິບັດການພັດທະນາແບບຍືນຍົງໃນຫຼາຍຂະແໜງການທີ່ຈຳເປັນ, ໂດຍສະເພາະແນໃສ່ກຸ່ມຊຸມຊົນທີ່ດ້ອຍໂອກາດ. ໂຄງການຂອງອົງການຈັດຕັ້ງສັງຄົມທີ່ໄດ້ຮັບທຶນຈາກແຜນງານເຊກາ ແມ່ນສຸມໃສ່ບຸລິມະສິດການພັດທະນາປະເທດຊາດ ທີ່ສອດຄ່ອງກັບການພັດທະນາເສດຖະກິດສັງຄົມ ແລະ ເປົ້າໝາຍການພັດທະນາແບບຍືນຍົງ, ໂດຍມີຫ້າຂະແໜງການ ເຊັ່ນ: ຂະແໜງທີໜຶ່ງ ກະສິກຳ ແລະ ການພັດທະນາຊົນນະບົດ, ສອງ ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ສາມ ຂະແໜງສາທາລະນະສຸກ ແລະ ໂພຊະນາການ, ສີ່ ຂະແໜງການສຶກສາ, ຫ້າ ຂະແໜງການສົ່ງເສີມຄວາມຮັບຮູ້ດ້ານກົດໝາຍ, ຊ່ວຍຜູ້ທີ່ຕົກເປັນເຫຍື່ອຂອງຄວາມຮຸນແຮງ ແລະ ການຄ້າມະນຸດ. ພ້ອມດຽວກັນນັ້ນ, ໂຄງການຍັງໄດ້ສຸມໃສ່ວຽກງານປິ່ນອ້ອມເຊັ່ນ ບົດບາດຍິງຊາຍ, ກຸ່ມຜູ້ດ້ອຍໂອກາດ, ການປົກຄອງ, ສິດທິມະນຸດ ແລະ ໄວໜຸ່ມ. ທ່ານນາງ ເມດຕາ ຄຳຖາວອນ ເປັນຜູ້ປະສານງານຂອງສະມາຄົມສຸຂະພາບຊຸມຊົນ ແລະ ການມີສ່ວນຮ່ວມ ທີ່ໄດ້ຮັບທຶນຂະໜາດນ້ອຍຂອງແຜນງານເຊກາ ເພື່ອຈັດຕັ້ງປະຕິບັດໂຄງການການຫຼຸດຜ່ອນການແຜ່ເຊື້ອ HIV ແລະ ການເພີ່ມການເຂົ້າເຖິງບໍລິການດ້ານສຸຂະພາບຂອງໄວໜຸ່ມ ແລະ ກຸ່ມຄົນຫຼາກຫຼາຍທາງເພດໃນ ສປປ ລາວ ໄດ້ກ່າວວ່າ. ສຳລັບສິ່ງທີ່ມັກທີ່ສຸດໃນການຮ່ວມງານກັບເຊກາຂອງເຮົາເນາະ, ມັກທີ່ສຸດກໍຄືເຊການີ້ຈະມີແຜນງານທີ່ລະອຽດ ແລ້ວກະມີການ ເພິ່ນເອີ້ນວ່າຕິດຕາມປະເມີນຜົນທີ່ລະອຽດ ແລ້ວກະມີການຈັດກອງປະຊຸມເພື່ອສະເໜີບັນຫາທີ່ເກີດຂຶ້ນ ແລ້ວກະນຳພາແກ້ໄຂເນາະ, ລວມເຖິງການຕິດຕາມປະເມີນຜົນກ່ຽວກັບໜ້າວຽກຕ່າງໆເນາະ, ເຮັດໃຫ້ເຮົາມີຄວາມໃກ້ຊິດກັນຫຼາຍຂຶ້ນ ລະຫວ່າງຜູ້ທີ່ຈັດຕັ້ງປະຕິບັດກັບຜູ້ໃຫ້ທຶນ ກໍສາມາດທີ່ວ່າຈະສອດຄ່ອງໃນການເຮັດວຽກເປັນຮູບແບບດຽວກັນໄດ້. ທີ່ຜ່ານມາທາງສະມາຄົມ ຫຼືວ່າທາງເຊຍຂອງເຮົາກໍໄດ້ມີການເຂົ້າຮ່ວມຝຶກອົບຮົມຈາກຄອດເນາະ, ເຊິ່ງແມ່ນຄອດຈະໄດ້ຮັບທຶນຈາກຂອງເຊກາເນາະ, ກໍຄືເຮົາກໍໄດ້ຮັບຝຶກອົບຮົມ ກ່ຽວກັບເລື່ອງແຜນງານການຈັດການ, ກ່ຽວກັບການເຂົ້າເຖິງກຸ່ມເປົ້າໝາຍ, ກ່ຽວກັບເລື່ອງການຄີຂໍ້ມູນຕ່າງໆ, ລວມເຖິງກ່ຽວກັບວິທີ ແລະ ຮູບແບບໃນການຈັດກິດຈະກຳໃຫ້ກຸ່ມເປົ້າໝາຍ. ສຳລັບຜ່ານການຝຶກອົບຮົມ ຫຼືວ່າການເຂົ້າຮ່ວມປະຊຸມຕ່າງໆເນາະ, ເຫັນວ່າມີການປ່ຽນແປງ ແລະ ກະມີການເພີ່ມທັກສະໃນການທີ່ຈະຄີຂໍ້ມູນ ຫຼືວ່າການນຳສະເໜີຕ່າງໆໃຫ້ແກ່ຜູ້ໃຫ້ທຶນ. ເນື່ອງຈາກວ່າທີ່ຜ່ານມານີ້ກະຍັງຖືວ່າປະສົບການໃນການທີ່ຈະນຳສະເໜີນີ້ນະ ຍັງຂອດຂ້າງອາດຖືວ່າໜ້ອຍ, ແຕ່ວ່າພໍເຮົາໄດ້ມາຢູ່ໃນການເຂົ້າຮ່ວມຝຶກອົບຮົມ ຫຼືວ່າໄດ້ຮັບທຶນຈາກເຊກາມານີ້ ກະເຮັດໃຫ້ເຮົາມີທັກສະເພີ່ມຂຶ້ນ ແລະ ກະລວມເຖິງມີໄອເດຍໃນການທີ່ຈະຕົບແຕ່ງເລື່ອງການເຮັດບົດພຣີເຊັນ, ການລາຍງານການເງິນອື່ນໆເນາະ, ມັນກະເລີຍເຮັດໃຫ້ມີການລົງຕົວ ແລະ ກະເຮັດໃຫ້ແຜນງານຂອງເຮົານີ້ດີຂຶ້ນ. ອົງການຈັດຕັ້ງສັງຄົມລາວໄດ້ປະກອບສ່ວນທີ່ສຳຄັນຕໍ່ການພັດທະນາປະເທດຊາດແບບກົມລວມ ແລະ ຍືນຍົງຢູ່ໃນ ສປປ ລາວ. ອົງການຈັດຕັ້ງສັງຄົມມີຄວາມຮັບຮູ້ດ້ານວຽກງານທີ່ເຂົາເຈົ້າຈັດຕັ້ງປະຕິບັດ, ໂດຍສ່ວນຫຼາຍອີງໃສ່ປະສົບການ ແລະ ການສັງເກດການຕົວຈິງ. ການສະໜັບສະໜູນດ້ານທຶນ ແລະ ຄວາມສາມາດຈາກແຜນງານເຊກາ ໄດ້ເຮັດໃຫ້ອົງການຈັດຕັ້ງສັງຄົມນຳໃຊ້ຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບຄວາມຕ້ອງການຂອງຊຸມຊົນ ໃນການບໍລິຫານ ແລະ ຈັດຕັ້ງປະຕິບັດໂຄງການຢ່າງມີປະສິດທິພາບ. ທ່ານນາງ ສົມໃຈ ຈັນທະວົງ ສະມາຄົມເຂົ້າໄກ່ນ້ອຍແຂວງຊຽງຂວາງ ທີ່ໄດ້ຮັບທຶນຈາກແຜນງານເຊກາ ເພື່ອຈັດຕັ້ງປະຕິບັດໂຄງການ ແລະ ການປັບປຸງເຕັກນິກການຜະລິດເຂົ້າອິນຊີໂດຍຜ່ານຄວາມສະເໝີພາບລະຫວ່າງຍິງຊາຍ ແລະ ການພັດທະນາຊຸມຊົນ ໄດ້ກ່າວວ່າ: ຜ່ານມາທີ່ໄດ້ຮ່ວມງານກັບແຜນງານເຊກາ ແມ່ນຖືວ່າແມ່ນຕ້ອງຂອບໃຈເນາະ ທີ່ວ່າມີເຊການີ້ຫຼາຍໆ ເພາະວ່າຈະເຮັດໃຫ້ສະມາຄົມຂອງຂ້າພະເຈົ້ານີ້ມີຄວາມຍືນຍົງເນາະ ແລ້ວກໍມີຄວາມຍືນຍົງ ແລ້ວກໍມີຄວາມຮູ້ ຄວາມສາມາດອັນໃໝ່ໆ ໃນການລາຍງານ ໃນການຈັດຕັ້ງປະຕິບັດວຽກເນາະ ແລ້ວກໍເປັນແຜນງານທີ່ວ່າຊ່ວຍເຫຼືອໃຫ້ອົງກອນຫັ້ນນະ ມີຄວາມເຂັ້ມແຂງ ສາມາດພັດທະນາບຸກຄະລາກອນໄດ້ໂດຍກົງເລີຍເນາະ ແບບວ່າບໍ່ຕ້ອງວ່າຕ້ອງໄປຮຽນຮູ້ ໄປນັ່ງຮຽນຫຼາຍໆມື້ບໍ່ ໄປນັ່ງຮຽນອັນນັ້ນບໍ່ ໝາຍຄວາມວ່າທາງເຊການີ້ຖືວ່າໄດ້ເຖິງໃຫ້ທຶນ ແລ້ວກໍສ້າງຄວາມເຂັ້ມແຂງໃຫ້ແກ່ສະມາຄົມອີກເນາະ. ທ່ານນາງ ສິນມາ ເປັນຊາວກະສິກອນທ່ານໜຶ່ງ ໄດ້ຮັບຜົນປະໂຫຍດຈາກໂຄງການສະໜັບສະໜູນພາຍໃຕ້ແຜນງານເຊກາ. ມີອັນໂຄງການນີ້ເຂົ້າມາ ໄດ້ເຮັດໃຫ້ຊີວິດຂອງແມ່ນີ້ປ່ຽນເນາະ ເພາະວ່າການປູກເຂົ້າ ແຕ່ກ່ອນຫັ້ນປູກເຂົ້າແບບອັນທຳມະຊາດດັ້ງເດີມເນາະ ດຽວນີ້ລະມາປູກເຂົ້າໄກ່ນ້ອຍ ກ້າກີບດຽວ ທາງໂຄງການໄດ້ມາຝຶກອົບຮົມໃຫ້ເນາະ ພັດທະນາເຮັດໃຫ້ຄອບຄົວຂອງແມ່ນີ້ດີຂຶ້ນເນາະ ດີຂຶ້ນ ເພາະວ່າອັນໄດ້ມີອັນລາຍຮັບຈາກການປູກຂາຍເຂົ້າ ແລ້ວກໍຂາຍຜັກ. ເປົ້າໝາຍຂອງແຜນງານເຊກາ ແມ່ນການສະໜັບສະໜູນການສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງສັງຄົມ ເພື່ອໃຫ້ເຂົາເຈົ້າຈັດຕັ້ງປະຕິບັດໂຄງການຢ່າງມີປະສິດທິພາບ. ການໃຫ້ທຶນຂະໜາດນ້ອຍແມ່ນເປັນໂອກາດໃຫ້ແກ່ອົງການຈັດຕັ້ງສັງຄົມໄດ້ນຳໃຊ້ທັກສະກ່ຽວກັບການບໍລິຫານໂຄງການເຂົ້າໃນການເຮັດວຽກຕົວຈິງ. ຜົນໄດ້ຮັບກໍຄືການປະກອບສ່ວນຕໍ່ການພັດທະນາແບບກົມລວມ ແລະ ຍືນຍົງຢູ່ ສປປ